ຊຸດຝຶກອົບຮົມປະຖົມພະຍາບານຂັ້ນຕົ້ນໃຫ້ແກ່ພະນັກງານ, ຄູອາຈານ ແລະ ນ້ອງນັກຮຽນຊັ້ນມັດທະຍົມ ມ.5 ມ.6 ມ.7 ໃນສາມໂຮງຮຽນເທດສະບານທົ່ວແຂວງສາລະວັນ ປະຈຳເດືອນມິຖຸນາ 2026 ເລີ່ມຈັດຕັ້ງມາແຕ່ວັນທີ 8 ຫາວັນທີ 23 ມິຖຸນາ, ເຊິ່ງແບ່ງອອກເປັນສາມຊຸດຄື ຊຸດທີ 1 ຈັດຂຶ້ນໃນຄັ້ງວັນທີ 8 ຫາວັນທີ 9 ມິຖຸນາ 2026 ຢູ່ໂຮງຮຽນມັດທະຍົມສາມັນກິນນອນຊົນເຜົ່າ, ຊຸດທີ 2 ຈັດຂຶ້ນໃນວັນທີ 11 ຫາວັນທີ 12 ມິຖຸນາ 2026 ຢູ່ທີ່ໂຮງຮຽນມັດທະຍົມສາທິດ ແລະ ຊຸດທີ 3 ໄດ້ຈັດຂຶ້ນໃນວັນທີ 22 ຫາວັນທີ 23 ມິຖຸນາ ຢູ່ທີ່ໂຮງຮຽນມັດທະຍົມສົມບູນອົງແກ້ວ, ໂດຍການເປັນປະທານຂອງທ່ານນາງ ວິໄລ ຈວງທະຈັກ ຮອງຫົວໜ້າອົງການກາແດງແຂວງສາລະວັນ ຜູ້ຊີ້ນຳວຽກງານສົ່ງເສີມສຸຂະພາບຊຸມຊົນ, ມີອາຈານ ວິໄລວັນ ອຽມສີສຸວັນ ຮອງຜູ້ອຳນວຍການໂຮງຮຽນມັດທະຍົມສົມບູນອົງແກ້ວ, ມີຕາງໜ້າພະແນກສາທາລະນະສຸກແຂວງ, ພະແນກສຶກສາທິການ ແລະ ກິລາແຂວງ, ສຳມະນາກອນ, ຄູອາຈານ ແລະ ນັກຮຽນເຂົ້າຮ່ວມ. ໃນນັ້ນໄດ້ຮຽນພາກທິດສະດີ ແລະ ພາກປະຕິບັດຕົວຈິງ ລວມມີທັງໝົດ 15 ບົດ ເປັນຕົ້ນ ຂະບວນການກາແດງ ແລະ ສີກວົງເດືອນສາກົນ, ຫຼັກການປະຖົມພະຍາບານ, ພາວະໝົດສະຕິ ແລະ ການຈັດທ່ານອນ, ການເປັນລົມ, ການຊ່ວຍເຫຼືອຊີວິດຂັ້ນພື້ນຖານ, ການປ້ຳຫົວໃຈ CPR, ພະຍາດຫົວໃຈຂາດເລືອດກະທັນຫັນ, ພະຍາດເສັ້ນເລືອດໃນສະໝອງ, ການຊັກ, ການສະໝັກ, ສິ່ງແປກປອມອຸດຕັນທາງເດີນຫາຍໃຈ, ເລືອດອອກ ແລະ ການຫ້າມເລືອດ, ບາດແຜ ແລະ ແຜໄໝ້, ກະດູກຫັກ ແລະ ຄໍພິກ, ການເຄື່ອນໄຫວຄົນເຈັບ, ການສະກັດກັ້ນ ແລະ ແມງໄມ້ຕອດ, ການປະຖົມພະຍາບານ ແລະ ດ້ານຫົວໃຈ. ທັງນີ້ກໍເພື່ອສ້າງໃຫ້ນັກຮຽນມີຄວາມຮູ້ທາງດ້ານທິດສະດີ, ມີຄວາມເຂົ້າໃຈທີ່ຖືກຕ້ອງກ່ຽວກັບຫຼັກການ, ຂັ້ນຕອນການປະຖົມພະຍາບານເບື້ອງຕົ້ນ ຕາມມາດຕະຖານຂອງອົງການກາແດງແຫ່ງຊາດລາວ, ການຝຶກທັກສະການປະຕິບັດຕົວຈິງໃຫ້ຄູອາຈານ, ນັກຮຽນມີທັກສະໃນການນຳໃຊ້ເຄື່ອງມື, ອຸປະກອນປະຖົມພະຍາບານເບື້ອງຕົ້ນ ເພື່ອຊ່ວຍເຫຼືອຜູ້ບາດເຈັບໃນສະຖານະການຕ່າງໆ ໄດ້ຢ່າງຖືກວິທີ ແລະ ປອດໄພ.